ໝົດເລີຍເດ້ນີ້. ພໍກ່ອນ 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 ພໍກ່ອນ. ເຮັດທາງຂຶ້ນໃໝ່. ລອຍແຮງທຸກຄົນເນາະ ນັ່ງພັກຜ່ອນກັນ ກໍໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຖວທີເຈັດແລ້ວເນາະທຸກຄົນເນາະ. ສະບາຍດີທຸກຄົນ ສະບາຍດີຕອນສວຍເນາະທຸກຄົນເນາະ. ເນື່ອງຈາກຄລິບກ່ອນນີ້ລົດກຳລັງຊິມາຖອກຂີ້ຊາຍເນາະ ໂຕຍເລີຍມາເກັບບັນຍາກາດໃຫ້ທຸກຄົນເບິ່ງນຳກັນເລີຍ. ປາດ ເທໂດ ຫຼາຍແທ້ຫຼາຍວ່າ. ເອົາ ລາວ ເອົາ ໜ້າຈະເອົາຫົວເຂົ້າບ່ອນອັນນ່າ ເຮືອນເອື້ອຍລາ ແລ້ວກໍຖອຍກົ້ນມາເລີຍ. 2,500,000 ທຸກຄົນເນາະ ຂີ້ຊາຍເນາະ ບັກຫຼາຍ. ມາໄວ້ແຖວນີ້ກໍດີແລ້ວແຫຼະ ມາຖິ້ມສະດອນທາງເຕົ້ຍທາງໄອ້ໝີ່ນີ້ແດ່ເອີຍ. ບັກຫຼາຍໆ ຂີ້ຊາຍ ໄປເຮັດຫຍັງວະ? ບໍ່ເອົາ ບໍ່ເອົາວ່າ. ສົມກັບມັນແຫຼະ 2,500,000 ເນາະ ບັກຫຼາຍ. ເອີ ໄວ້ຫັ້ນກໍໄວ້ແມ່ຈັນ. ເອີ ລູກກໍຍໍໄມ້ອັນນີ້ອອກ ແມ່ເບິ່ງອໍໂຕ້. ປິດເລີຍ ປິດເລີຍ. ໂອ້ຍ ລາວຊິເຂົ້າມານີ້ລະ. ຢຸດກ່ອນ ຢຸດກ່ອນ. ອ້າຍ ໂລມແລ້ວບັດນີ້. ເອີ ມັນ ບໍ່ປັນຫາ ບໍ່ປັນຫານະ ອັນນັ້ນນະ ຂ້ອຍຢາກໃຫ້ຖົມຢູ່ແລ້ວ. ລອຍ ເຈັງລະ ສວຍລະ. ພໍ່ຈ້ອຍ ລະວັງອອກມາແມ. ບໍ່ໄດ້ແລ້ວແຫຼະ ບໍ່ໄດ້ແລ້ວແຫຼະ. ບໍ່ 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 ບໍ່ໄດ້ແລ້ວ ພວກນັ້ນແຫຼະ ເວົ້າແລ້ວບໍ່ຟັງ. ເທເລີຍ ເທເລີຍ ດຽວລົດເຈົ້າຊິຫຼຸບ. ລູກຄ້າລະ. ໝົດເລີຍເດ້ນີ້. ພໍກ່ອນ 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 ພໍກ່ອນ. ທັນລະ ພໍກໍບໍ່ພໍ. ອ່ະ ຢ່າມັນ ເບິດ ເອົາຊື່ ຕໍ່ແຮງມ້ຽນບາດນີ້ ຂອງມັນກໍໃຫຍ່. ໂອ້ຍ ເປັນວຽກອີກແລ້ວນີ້ ກອງໃຫຍ່ປານນີ້. ບໍ່ຕິດປານໃດດອກ ຕ່າງແຕ່ວ່າມັນຊິເຫຼືອຫຼາຍນີ້. ຂົນຊາຍຍັກເຂົາເບິດນີ້ ວ່າມັນເຫຼືອນີ້ ຂົນຊາຍເທພື້ນເບິດນີ້. ໂອ້ ມັນບໍ່ເຫຼືອນະ ໂອ້ຍ ເຊື່ອບໍ່ ເຫຼືອ ກອງບັກໃຫຍ່ນີ້ ບັກໃຫຍ່. ເຂົາໂບກນະ ມັນຊິໄປເຫຼືອສ່ຳນີ້. ເອີ ຢ່າ ບັດເງິນໄດ້ໂອນໃຫ້ເຂົາຫຼືຈັ່ງໃດ? ຮະ? ເງິນໂອນໃຫ້ເຂົາຫຼືຈັ່ງໃດ? ທີ່ດິນຕິດທາງໄປເຕັມ. ເມື່ອກີ້ວ່າຊິເຮັດນະ ໄວ້ຄືບ່ອນແມ່ຈັນເວົ້າຫັ້ນ ເອົາໄວ້ໜ້າບ້ານ ໜ້າຮົ້ວຫັ້ນ. ບໍ່ ໜ້າຮົ້ວມັນກໍໄຫຼລົງໄປດິນເຂົາເບິດເນາະ. ນີ້ລະ ມັນກໍບໍ່ໄດ້ເຕັງເຮງ ມັນກໍໄດ້ຢູ່ ໄດ້ລະ. ຕົວນີ້ບັນຊີບໍ່? ຊາຍກໍໄດ້ລະທຸກຄົນ ຊາຍສອງກອງ. ອັນນີ້ເປັນຊາຍຫຍາບເນາະ ອັນນີ້ເປັນຊາຍນ້ຳຂອງ ເອົາມາໄວ້ໂບກທຸກຄົນ ໂບກຝາເນາະ. ຊາຍນ້ຳຂອງມັນຊິນິ້ມເນາະ ກ່ອນມັນ ຊາຍນ້ຳຂອງມັນຊິນິ້ມ ມັນຊິລະອຽດເນາະ ຕາມທີ່ທຸກຄົນຮູ້ແຫຼະເນາະ. ຊາຍນ້ຳຂອງ ເວລາໄປຮ່ອນໄປຄອນເອົາ ມັນກະໄດ້ຄ່ອນຂ້າງວ່າຫຼາຍ ແລ້ວກະແລ້ວໄວວ່າຊັ້ນຊະ. ຄັນວ່າເອົາໂຕນີ້ມາຄອນນີ້ ມັນຊິມີພວກອັນນ່າ ໝາກຫີນຫຼາຍເນາະທຸກຄົນເນາະ ເປັນຊາຍທີ່ມີຫີນປົນຫຼາຍ ເອົາມາກໍ່ມາຫຍັງນີ້ສະບາຍຢູ່ທຸກຄົນ ຄັກຢູ່. ເຫັນບໍ່ ທຸກຄົນສັງເກດເບິ່ງ ມັນຊິເປັນຫີນແບບນີ້ເນາະ ເອົາຄັນມາກໍ່ນີ້ພັດແໜ້ນໜາດີ ມີຫີນນ້ອຍໆປະສົມແບບນີ້. ຕ່ວ່າອັນນີ້ເຮົາມາໂບກ ເຮົາກໍເລີຍໄດ້ຊື້ຊາຍນ້ຳຂອງເພີ່ມເນາະ 2 ລ້ານ 5. ອັນນີ້ນີ້ຖືກກວ່ານະທຸກຄົນ ອັນນີ້ນີ້ຮູ້ສຶກວ່າຊື້ປະມານລ້ານ 6 ນີ້ແຫຼະ ຊາຍຫຍາບນີ້. ແຕ່ວ່າຊາຍນ້ຳຂອງນີ້ກໍທຳມະດາ ຄັນຢູ່ວຽງກໍບໍ່ໄດ້ແພງສ່ຳນີ້ເນາະ ແຕ່ວ່າອັນນີ້ທຸກຄົນກໍຄິດເບິ່ງວ່າ ລ່ອງຊານມັນບໍ່ໄດ້ຕິດນ້ຳຂອງນະທຸກຄົນເນາະ ເອົາມາແຕ່ນອກທາງພຸ້ນ ກໍເລີຍແບບລາຄາຊິສູງຂຶ້ນແດ່ເນາະທຸກຄົນ. ກະຢ່າມັນ ໝົດອັນນີ້ແລ້ວກະໂບກອັນນີ້ແລ້ວກະ ໂອ້ ຍັງຊິເບິດເງິນອີກເທົ່າໃດຮູ້ນີ້. ບໍ່ໄຫວລະຕອນນີ້ ຊຸມື້ນີ້ສູ້ຊີວິດມາກະພໍແຮງລະເນາະ. ເຮົາກະໂບກກະຊິໄດ້ໂບກເອງອີກ ເງິນຊິຈ້າງເຂົາກະບໍ່ມີເນາະ ຕ້ອງໄດ້ເຮັດເອງເບິດ. ໄດ້ຈ້າງລາຍວັນ ເຂົາເຈົ້າ ໃຄແຕ່ໄອ້ອົ້ນມາຮັບຈ້າງລາຍວັນ ບໍ່ຊັ້ນລະແມ່ນຫຍຸ້ງຄືກັນເນາະ. ໄປໃຫ້ໂບກມື້ນີ້ໝົດເງິນປະມານ 11 12 ລ້ານ. ກະຢາກຈ້າງຢູ່ທຸກຄົນ ແຕ່ວ່າໝົດລະ ໝົດ ຊ່ວງນີ້ໝົດປັນຍາ ຈ້າງເຂົາເຮົາກະບໍ່ມີຫຍັງກິນ ແຖມເງິນຊິໃຫ້ແຕ່ລະມື້ກະບໍ່ໄຫວເນາະ. ເຮົາກະເຮັດສິ່ງທີ່ເຮັດໄດ້ເນາະ ໃຈແທ້ກະຢາກຈ້າງແຫຼະ ໂບກກະ ໂຕຍກະບໍ່ເຄີຍໂບກຈັກເທື່ອ. ຢ່າມັນ ສູ້ຊົນເອົາ ສູ້ກັບການກໍ່ໄປເລື້ອຍໆເນາະ. ລຶກຂະໜາດເນາະ ເຮັດອັນນີ້ນີ້ບໍ່ມີເວລາເຮັດແນວອື່ນເລີຍ. ຫຼາຍຄົນກໍ ໂອ້ຍ ເຮັດຄລິບນີ້ເບື່ອລະ ເພິ່ນວ່າ ໄປເຮັດຄລິບໃໝ່ແດ່. ໂອ້ ໄປກໍບໍ່ໄດ້ ຊ່ວງນີ້ເຮົາຕ້ອງໄດ້ເລັ່ງເຮັດຮ້ານເນາະ. ໝົດລະແມ່ຈັນມື້ນັ້ນ ໝົດລະ ໝົດໄວແທ້. ແມ່ຈັນກໍຈື່ແຕ່ທ້າຍເຂົາດອກ ບໍ່ເຊບເບີເຂົາໄວ້ ແມ່ຈັນກໍໄດ້. ຮະ? ແລະແມ່ຈັນບໍ່ເຊບເບີເຂົາໄວ້ລູກວ່າ. ເອົ້າ ລາຍຊື່ທີ່ຢູ່ໃນໂທລະສັບໃຜເຊບໃຫ້ແມ່ຈັນຊະ? ວ່າ ດຽວນີ້ນີ້ເຮັດສູງເທົ່າໃດກະຮູ້ສຶກວ່າຍັງພໍກໍ່ໄດ້ຢູ່ ບໍ່ຄືເກົ່າລະ. ແຕ່ກ່ອນເຮັດສູງນີ້ ໂອ້ຍ ເຈີດໄປທາງໃດກໍມີ. ດຽວນີ້ພໍຮູ້ແລ້ວລະ ວ່າຊິເຮັດຈັ່ງໃດ. ດຽວເຂົາເຈົ້າຊິມີຄຳຖາມອີກເນາະ ວ່າຊາຍນ້ຳຂອງ 2 ລ້ານ 5 ນີ້ ຊິຕົກເປັນເງິນບາດເທົ່າໃດນີ້? ຕົກປະມານ 4000 ກວ່າບາດນີ້ແຫຼະ ລົດໜຶ່ງ ປະມານ 4000 ກວ່າເນາະ 4500 ນີ້ແຫຼະ. ເພາະວ່າຄັນວ່າ 5000 ນີ້ຊິຕົກຢູ່ປະມານ ເຮີ້ຍ 2 ລ້ານ ເອີ ຖືກລະ. ເພາະວ່າ 3 ລ້ານຊິຕົກປະມານນັ້ນນະ 5000 ເນາະ 4000 ເກືອບ 5000 ອັນນີ້ກໍໄດ້. ເປັນເງິນໂດລາກໍປະມານ 100 ໂດລາເນາະ. ອ່ະ ດຽວເຮົາກໍ່ໄປເລື້ອຍໆກ່ອນເນາະທຸກຄົນ. ດຽວກະແລ້ວ ຊິໄດ້ເຮັດຫ້າງຂຶ້ນອີກແລ້ວນີ້ ຕ່ຳໂພດລະ. ເຮັດຫ້າງຂຶ້ນໃໝ່ເນາະທຸກຄົນ ເຮັດຫ້າງຂຶ້ນແລ້ວກະລຳບາກລະບາດນີ້ ຢູ່ຕ່ຳຢູ່ສູງລະ. ໂອ້ຍ. ເພາະວ່າກໍ່ເມື່ອກີ້ນີ້ມັນກໍຄ່ອນຂ້າງລຳບາກເນາະ ເຮັດໃໝ່ກໍໄດ້ ເຮັດໃໝ່ເລີຍ. ບລັອກແຕກເບິດພຸ້ນນະ ເສຍເທື່ອລະ 10 ເທື່ອລະ 20. ໜັກໜ່ວງ ເອົາບລັອກຂຶ້ນນີ້ກໍໄດ້. ເອົາຂຶ້ນຫຼາຍໆເລີຍເນາະ ຈຶ່ງບໍ່ລຳບາກຂຶ້ນລຳບາກລົງ. ດຽວຫາໝ່ອງຢອງບລັອກໃກ້ໆກ່ອນ ທານຫຼອດຢູ່. ເຮັດໝ່ອງຢອງບລັອກໃສ່ນີ້ເພີ່ມອີກ. ໂອ້ຍ ພຸ້ນນະ ໂອ້ ຍອມ ຍອມ ຍອມເພຍອມວ່າ ເບິດເປັນ 10 ລະ. ຫັກເບິດ. ເອົາຂຶ້ນຫຼາຍໆໄປເລີຍ ບໍ່ຍາກ. ຕ້ອງເອົາຂຶ້ນຫຼາຍປານນີ້ແຫຼະທຸກຄົນ ເພາະວ່າຍາກຍື່ນເຄື່ອງເນາະ. ດຽວຕົວເຮັດຄົນດຽວຕ້ອງໄດ້ຂຶ້ນ ຕ້ອງໄດ້ລົງຄົນດຽວ ມັນເລີຍຫຍຸ້ງຍາກເນາະ. ຕົວເລີຍເອົາຂຶ້ນຫຼາຍໆແນວນີ້ເລີຍ ແຕ່ວ່າກໍເອົາໄມ້ເສີມໃສ່ທາງຫຼັງນີ້ໃຫ້ມັນແບບວ່າ ໃຫ້ມັນມີບ່ອນໄວ້ບລັອກເນາະ. ຕົວກໍຢືນຢູ່ທາງໃນຫັ້ນ ກໍເຕັມທີ່ມື້ນີ້ ກະວ່າຢ່າງໜ້ອຍມື້ນີ້ຕ້ອງໃຫ້ມັນແລ້ວໜ້ານີ້. ບໍ່ຮູ້ວ່າຊິແລ້ວບໍ່. ຄັນແລ້ວກໍຖືວ່າດີ ຄັນບໍ່ແລ້ວກໍຫຍຸ້ງຍາກຢູ່ເນາະ. ດຽວຊິຕັດເຫຼັກ ແລ້ວກໍຊີ້ເຫຼັກໄປໄວ້ເລີຍ ເພາະວ່າກຽມເອົາໄປໄວ້ຕອກໃສ່ເສົາເນາະທຸກຄົນເນາະ ຫົວເສົາ ເພາະວ່າສອງບລັອກນີ້ກໍກຽມໄດ້ຊີ້ລະ. ດຽວຕົວຊິຕັດເຫຼັກເນາະໄວ້ເລີຍ. ເຂົ້າທຸກຄົນ ມີແຮງເລີຍ. ໂອ້ ຕົ້ມໄກ່ໄວ້. ມີແຈ່ວ ມີແນວນີ້ສຸດຍອດລະ. ດຽວໄປຕໍ່ທຸກຄົນ. ໄປກິນເຂົ້າມາບຶດດຽວທຸກຄົນ ເຫຼັກມັນຈົມເນາະ ມັນຍົກ. ເອົານີ້ເບາະ ໃຫ້ລູກໄປຢຽບສົ້ນນັ້ນລະ ທາງນີ້ກະງັດນຳ. ຊັ້ນກະຮີບກໍ່ ຮີບກໍ່ ບັດຂຶ້ນໄປອັນນີ້ມັນກະຊິຫຼຸບອີກນີ້. ໂອ້ ຕົວນັ້ນກະຫຼຸດອີກ ເຮັດຈັ່ງໃດວະ? ເກັບລົງເອົາບໍ່? ເກັບລົງເອົາຊະ ອັນຕະລາຍ. ໄປໂລດນີ້ ລູກຢຽບໄມ້ອັນນັ້ນເນາະ ພໍລູກເກັບບລັອກອອກ ເກັບຊຸດໂຕນີ້ອອກ. ໄດ້ຫ້າແຖວແລ້ວທຸກຄົນ ມື້ນີ້ຈັ່ງໃດກໍຕ້ອງແລ້ວເນາະ. ໂຕນີ້ມັນຄາເຫຼັກ ເລີຍເຈີ້ຍ ເຫຼັກສຽບນະ ດຽວຊິຄ່ອຍໆປັບໃຫ້ມັນລົງເອົາ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຫົກແລ້ວທຸກຄົນ. ຈົບຈັກເທື່ອ ເມື່ອຍຂະໜາດມື້ນີ້ ຂະໜາດມື້ວານນອນເຕັມອີ່ມ. ຫຼົ່ນຕອນໃດກໍບໍ່ຮູ້ເລີຍ ນັ້ນກໍໄດ້. ເອີຍ ຊີວິດ. ແມ່ນພໍ່ເລີຍ. ບໍ່ຮູ້ວ່າບລັອກຊິໄດ້ຮອດໃສຂອງມື້ນີ້. ໜຶ່ງ ສອງ ສາມ ສີ່ ຍັງສີ່ແຖວ ສີ່ແຖວເຄິ່ງ ໜຶ່ງ ສອງ ສາມ ສີ່ ເຮັດມາແຕ່ເຊົ້າຫາກໍໄດ້ຫົກແຖວໜຶ່ງ. ຂາງົມນັ້ນງົມນີ້ ງົມນັ້ນງົມນີ້ ສູ່ຊິໄດ້ມາກໍ່ກັບພີ້ 10 ໂມງເຄິ່ງພີ້ ໄດ້ກໍ່ແທ້ໆ. ສິ່ງທີ່ຕ້ອງລະວັງກໍນີ້ ມີພວກໝາກຫີນ ຫີນພວກນີ້ຖ້າໄດ້ຢອງນີ້ກໍ ແຈຫັ້ນມັນເຕັງເຫຼັກເນາະ ມັນມີເຫຼັກເຮັດໃຫ້ແບບມັນດຸ້ງ ແລ້ວມັນກະບໍ່ງາມໄປເລີຍ. ຄ່ອຍໆປັບເອົາ. ໂອ້ຍ ບລັອກຕົວນີ້ເປັນບລັອກປິດເນາະ. ດຽວຊິໄດ້ໂທສັ່ງບລັອກນຳແມ່ກິນເພີ່ມເນາະ. ໄດ້ຢູ່ແຖວນີ້ 40 50 40 ແລ້ວກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຍັງເຫຼືອອີກປະມານ 100 ກ້ອນຈັ່ງຊິພໍ. ດຽວຊິໂທສັ່ງເລີຍ. ນີ້ທຸກຄົນເນາະ ນັ່ງພັກຜ່ອນກ່ອນມື້ໜຶ່ງ. ກໍ່ໄວ້ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແຖວທີເຈັດແລ້ວເນາະທຸກຄົນເນາະ. ທັງໝົດມີຢູ່ ເຈັດ ແປດ ເກົ້າ 10 ມີຢູ່ 11 ແຖວທຸກຄົນ ຍັງເຫຼືອອີກສີ່ແຖວກະຊິແລ້ວລະ. ແຕ່ວ່າຕອນນີ້ນີ້ກະບລັອກກະຍັງບໍ່ທັນມາເນາະ ກະຊິຄ່ອຍໆຊ້ຳບລັອກທີ່ຍັງມີຢູ່ ກະໜ້າຈະໄດ້ອີກຈັກແຖວໜຶ່ງຢູ່ ເພາະມີບລັອກທີ່ເຫຼືອຢູ່ອ້ອມແອ້ມແຖວນີ້ ໜ້າຈະໄດ້ແປດແຖວຢູ່. ແລ້ວກະຖ້າຊ່ວງແລງໆ ຖ້າພຸ້ນແຫຼະ ພໍ່ຄູກິກ ຖ້າສາວປີເຂົາເຈົ້າມາສົ່ງບລັອກໃຫ້ ປະມານຊ່ວງແລງໆ ເພາະວ່າສ່ວນນີ້ເຂົາເຈົ້າຢູ່ສວນຢາງພາລາຢູ່ເນາະ. ໂດຍກະພະຍາຍາມກໍ່ໄປເລື້ອຍໆ ແຕ່ຕອນນີ້ນີ້ກະ ໂອ້ ອ່ອນແອແຫຼະທຸກຄົນ ມື້ນີ້ໜັກໜ່ວງຢູ່ ແດດກະພໍດີອອກ ພໍດີມັນຕ້ອງກັບອັນນີ້ ມັນຕ້ອງກັບຕົວນີ້ລະ ມັນສະທ້ອນໃສ່ເຮົານະ. ໂອ້ ຮ້ອນດີຂະໜາດທຸກຄົນ ຮ້ອນເອົ້າເລີຍ. ຝົນມັນຊິຕົກລະມັນເອົ້າໆ ຈັ່ງໃດຮູ້. ມື້ເຊົ້ານີ້ແຮງຫາຍໃຈກໍຄືບໍ່ສະດວກຈັ່ງໃດແຫຼະ ເພາະວ່າຄັນມັນເອົ້ານະ ມັນຄືແບບ ຈັ່ງໃດວ່າ ຫາຍໃຈຄືບໍ່ສຸດ ແລ້ວກະມັນຮ້ອນໆນະທຸກຄົນ. ແລ້ວເຮົາກໍຢືນເບິດມື້ເລີຍເນາະ ຂາລອຍເຕັມທີ່ທຸກຄົນ. ອັນນີ້ນີ້ກະມື້ອື່ນນີ້ ຄັນໄດ້ໂອນມາກະຊິໄດ້ມາກໍ່ຊ້ຳໂຕນັ້ນ ຊ້ຳຝັ່ງນັ້ນ ແລ້ວກະຊິໄດ້ເລີ່ມໂບກເນາະ. ອາດຈະໄດ້ຮ່ອນຊາຍນ້ຳຂອງໄວ້ເລີຍ. ນີ້ ໄດ້ສັ່ງຊາຍພິເສດມາເນາະທຸກຄົນ. ຊາຍໂຕນີ້ກໍເປັນຊາຍທີ່ ຊາຍນ້ຳຊານ ອັນນີ້ນີ້ ມີຫຼາຍຊາຍນະທຸກຄົນ. ແລ້ວກໍຫີນກໍຍັງພໍມີຢູ່ວ່າຊັ້ນຊະ. ຄັນຊິໄປເທພື້ນນີ້ໜ້າຈະພໍຢູ່ ຄິດວ່າເດ້ເນາະ. ມັນກະຫຼາຍສົມຄວນຢູ່ ທັງຫີນທັງຊາຍປະສົມກັນ ແລ້ວກະປູນອີກ. ປູນກໍເຫຼືອແຕ່ສອງເປົາຄໍລໍ. ໂອ້ຍ ປູນກໍຊິເບິດແລ້ວ ຕ້ອງໄດ້ສັ່ງມາອີກເປັນໂຕນພຸ້ນແຫຼະ ເພາະວ່າຊິໄດ້ໃສ່ຝາອີກ. ຝານີ້ກະຫຼາຍຢູ່ ບໍ່ຮູ້ວ່າໂຕນໜຶ່ງຊິພໍບໍ່. ບາງທີກໍອາດຈະບໍ່ພໍຊ້ຳ ຄັນວ່າໂຕນໜຶ່ງ. ຫຼາຍເຕີບຢູ່ເດີ ຊິໄດ້ໂບກຝາໃນຝານອກເນາະ. ຄັນບໍ່ເຮັດກະບໍ່ແລ້ວທຸກຄົນ ຈຳເປັນແຫຼະ ອັນໃດພໍເຮັດກະເຮັດໄປກ່ອນ. ດຽວພັກຜ່ອນໜ້ອຍໜຶ່ງ ໂຕຍກະຊິງັດຕໍ່ເນາະ. ຕອນນີ້ນີ້ກະເລື້ອຍໆນະທຸກຄົນເນາະ. ຊ້ຳບລັອກທຸກຄົນ ດຽວໄປຈ່ອຍຕີປູນອີກໜ້ອຍໜຶ່ງ. ທີ່ຈິງມັນຊິເຫຼືອປະມານຈັກ 10 ປາຍກ້ອນໜ້ອຍໜຶ່ງແຫຼະ ທີ່ສັ່ງມາ 100 ກ້ອນເນາະ. ເພາະວ່ານະ ເຮົາເອົາມາແລ້ວກະເອົາມາເຜື່ອເລີຍ ວ່າຊັ້ນຊະ ບໍ່ໃຫ້ມັນມີແບບວ່າ ໂອ້ຍ ບລັອກບໍ່ພໍ. ມັນເຫຼືອໜ້ອຍໜຶ່ງ ດຽວເອົາບລັອກທີ່ຢູ່ກ້ອນ ກອງຂາດນີ້ກ່ອນ. ປະສົມປູນຈັກຄຸໜຶ່ງທຸກຄົນ ຄຸໜຶ່ງຄິດວ່າໜ້າຈະພໍດີ. ຕົວນີ້ນີ້ມັນ ຄ່ອນຂ້າງວ່າສູງຂຶ້ນ ສູງຂຶ້ນແລ້ວທຸກຄົນ. ໜ້າຈະໄດ້ໝູນເພີ່ມ. ເບິ່ງວ່າ ໃຊ່ ດຽວບາດແລ້ວຊິໄດ້ໝູນບ່ອນຢຽບຂຶ້ນເນາະ. ດຽວ ໂອ້ ບລັອກເບິດ ເບິດໂກຕ້າໝູນລະ. ເມື່ອກີ້ວ່າຊິໝູນບລັອກຂຶ້ນອີກປະມານຈັກສອງສາມກ້ອນ ແລ້ວກະຊິໄດ້ກໍ່ສະດວກສະບາຍເນາະ. ໜ້າຈະໄດ້ຂຶ້ນປະມານຈັກສີ່ກ້ອນພຸ້ນແຫຼະ ມັນຈຶ່ງຊິໄດ້ລະດັບທັງໝົດ. ສັ່ງປູນກ່ອນ. ທີ່ຈິງເຄີຍປະສົມປູນເຜື່ອໄວ້ຢູ່. ໄມ້ອັນນັ້ນກໍລູກຢາກໄດ້ ລູກເລື່ອຍໄປເລື່ອຍລະ. ວ່າໃຫ້ແອ້ສີເຮັດລະ. ສີແລ້ວກໍຢາ ໂອ້ຍ ພໍດີວ່ານະ ຢາກຊ້ຳນີ້ໃຫ້ມັນແລ້ວ ພໍດີມາສົ່ງເນາະ. ພໍດີເຮັດແລ້ວກຳລັງຊິລົງນີ້. ກຳລັງຊິລົງ. ໄດ້ຕໍ່ແລ້ວຊັ້ນ ໄດ້ຕໍ່ໃຫ້ມັນແລ້ວແລ້ວຊັ້ນ. ອ່ະ ຕໍ່ມັນແລ້ວແລ້ວເນາະ. ນີ້ປູນກໍເຫຼືອຢູ່. ເບິ່ງຈັກແຖວເບິ່ງ. ສາມ ແຖວ ສາມແຖວ ສາມແຖວປາຍເນາະ. ແມ່ນ ສາມ ສີ່ ຫ້າ ຫົກ ເຈັດ ສາມ ນີ້ ກ້ອນຕໍ່ໄປກໍໄດ້ໃຊ້ເຈາະສະຫວ່ານ. ໂອ້ ມາ ໂອ້ຍ ເຂົາຄາເມົາມື້ວານນີ້. ເມົາເຂົາວານນີ້. ກິນເຂົ້າໜ້ອຍໜຶ່ງ ໄປນຳລົດເດັກນ້ອຍສຸດ ໄປສົ່ງບລັອກໄປທຳອິນ ຂຶ້ນກະນານມາ ຄິດວ່າເຂົາລົດເພບໍ່ ແຕ່ວ່າໄປນັ່ງກິນເຫຼົ້າຢູ່ພວກຫົວເຊີຍ. ໂອ້ ຄົນກຳບັດກັນ. ຄິດວ່າລົດເພຫວາ ໄປສົ່ງບລັອກໃຫ້ໃສ? ບລັອກທຳອິນ. ຈັກຄົນແລ້ວດຽວນີ້ເຮັດບລັອກນຳ? ເຮັດບລັອກນຳກັນຈັກຄົນແລ້ວດຽວນີ້? ສາມລະ. ຜູ້ມື້ວານນີ້ຫວາ? ຜູ້ມື້ກ່ອນນີ້ຫວາ? ບັກນ້ອຍ. ບລັອກມາແລ້ວກໍຊິໄດ້ງັດແລ້ວບາດນີ້ ຊິງັດຕໍ່ຊະ ກຳລັງວ່າຊິລົງລະ. ວັດພໍດີມາ 2.5 ລ້ານກໍ 2.5 ລ້ານ. ລົດຫົກລໍ້ຫວາ? ແມ່ນ ມັນກໍຫຼາຍ. ຮະ? ຫົກລໍ້ມາສົ່ງໃຫ້. ຈັກຊື່ຫຍັງ ລືມລະ. ອັນສັ່ງມາແຕ່ບ້ານເມືອງຫຼວງຕົວະ. ແມ່ນຕິ ຊື່ວ່າຊື່ເອັດຊິບໍ? ເອີ ກົບ ກົບຫັ້ນນະ. ໃຫ້ເຂົາຕີພຸ້ນຫວາ? ລອຍ ອັນນີ້ກໍໄດ້ ພໍດີເຂົາຄລິບມາສົ່ງ ແລ້ວກໍຊິໄດ້ເຮັດຕໍ່ແລ້ວທຸກຄົນ. ເອົາໄວ້ ດຽວໄປເຮັດເອົາ ໄວ້ຫັ້ນລະ. ໂອ້ຍ ຊິເຂົ້າ 6 ໂມງແລງແລ້ວທຸກຄົນ. ຕອນນີ້ນີ້ກະຊິຊ້ຳຝານີ້ ຍັງບໍ່ທັນໄດ້ເທື່ອທຸກຄົນ. ກະຊິພະຍາຍາມໃຫ້ມັນແລ້ວມື້ນີ້ນີ້ແຫຼະ. ຫຍຸ້ງຍາກ ປ່ຽນຫົວໃຫ້ເລີຍ ລຸງມັນນະ. ຊິຕັດໃຫ້ມັນແລ້ວໆໄປ ແລ້ວກະໃສ່ໃຫ້ມັນແລ້ວໆໄປ ຈົບໆໄປ ໝົດໄປວຽກນີ້. ມື້ອື່ນກໍຂຶ້ນຝາໂຕນີ້ ແລ້ວກໍກຽມໂບກ. ແຕ່ອີກໜ້ອຍດຽວເນາະ ຕ້ອງໄດ້ຕັດບລັອກໜ້ອຍໜຶ່ງໃສ່. ໂອ້ ທຸກຄົນເອີຍ ແລ້ວລຽບຮ້ອຍລະ ໝົດມື້ ມື້ນີ້ກໍໄດ້ ຊົ່ວຊິແລ້ວເນາະທຸກຄົນເນາະ ບໍ່ແມ່ນທຳມະດາ. ຄິດວ່າມັນຊິອັນນັ້ນກະມາກະເຕັມທີ່ອີ່ຫຼີທຸກຄົນ. ມື້ນີ້ກະໄດ້ໜ້າໜຶ່ງ ຄັນໄດ້ໂອນມາທາງນີ້ແລ້ວແທ້ມື້ນີ້ນີ້ ແລ້ວ ແລ້ວຍັງແບບວ່າມີເວລາອີກຢູ່ ເຄິ່ງມື້ນີ້ແລ້ວລະ. ຄັນເຮັດທາງນີ້ ທາງນີ້ ອັນນີ້ຕົວເຮັດໜ້າຕ່ຳໄປກ່ອນເນາະທຸກຄົນເນາະ ມື້ອື່ນກໍຈຶ່ງວ່າກັນໃໝ່ໜ້າສູງເນາະ. ຄັນໄດ້ໂອນມາຊ້າກໍຕົວກໍຊິກໍ່ຖ້າ. ຕອນນີ້ນີ້ຫ້ອງນອນກໍເລີ່ມມືດແລ້ວເດ້ ບາດນີ້ນີ້ ເນາະ ເພາະວ່າຝາທຸກຝາມັນບັງເບິດລະ. ເບິ່ງ ໂຕຍກໍມື້ນີ້ບໍ່ແມ່ນນ້ອຍໆເດ້ນີ້ ຈຳເທິງສຸດພຸ້ນນະທຸກຄົນເນາະ. ຫ້ອງນ້ຳກໍລຽບຮ້ອຍ ແຕ່ອັນນີ້ຊິສູງກວ່າໜ້ອຍໜຶ່ງ ແຕ່ວ່າກະຕີໄມ້ອັດໃສ່ຂ້າງໆເອົາ ເວລາເຮັດເພດານເນາະ ເຮັດອັນນັ້ນ ແລ້ວກໍໃສ່ດອກໄຟ ແລ້ວກໍແຈ່ມຊີ້ແຫຼະນີ້ທຸກຄົນ. ເບິ່ງຫ້ອງນ້ຳມືດກຶບບາດນີ້ ແຕ່ກໍມີປ່ອງແສງນຳໜ້ອຍໜຶ່ງເນາະ ເຂົ້າມາຊ່ວຍ ພໍໄດ້ດອກ. ມື້ອື່ນກະເຮັດອັນນີ້ອັດ ແລ້ວກະລຽບຮ້ອຍ ແລ້ວກະກຽມໂບກແລ້ວທຸກຄົນເນາະ. ຈັ່ງໃດກໍຝາກທຸກຄົນຕິດຕາມຕອນຕໍ່ໄປເດີທຸກຄົນເດີ. ມື້ນີ້ນີ້ ໂອ້ ເປັນຮູບເປັນຮ່າງຫຼາຍເນາະທຸກຄົນເນາະ. ເອົາໄວ້ເຈີກັນຄລິບໜ້າ.